ຢ່າຢ້ານສຽງຫົວເລາະຂອງຄົນອື່ນ ເພາະບໍ່ມີງານໃດຕ່ຳ, ມີແຕ່ຄົນທີ່ບໍ່ຍອມສູ້. ຕອນອຸ່ນຕັດສິນໃຈອອກຈາກບ້ານເກີດ ມາເຮັດງານໄກບ້ານ ເພື່ອຫາເງິນສ້າງອະນາຄົດໃຫ້ຕົວເອງ ແລະ ຄອບຄົວ. ຫຼາຍຄົນອາດບໍ່ເຂົ້າໃຈ, ບາງຄົນອາດຫົວເລາະ, ບາງຄົນອາດດູຖູກໃນງານທີ່ອຸ່ນເຮັດ. ສຳລັບອຸ່ນແລ້ວ, ຄົນທີ່ເຮັດງານສຸດຈະລິດທຸກຄົນລ້ວນມີແຕ່ຄຸນຄ່າ ແລະ ກໍບໍ່ມີງານໃດຕ່ຳ, ບໍ່ວ່າຊິເປັນງານໃນຮ້ານອາຫານ, ງານກໍ່ສ້າງ, ງານໂຮງງານ ຫຼື ງານອີ່ຫຍັງກໍຕາມທີ່ມາດ້ວຍຄວາມຕັ້ງໃຈ ແລະ ຄວາມຊື່ສັດ. ສິ່ງທີ່ເປັນຕາຢ້ານບໍ່ແມ່ນການຖືກຄົນອື່ນຫົວເລາະ, ແຕ່ຄືການຍອມແພ້ຕໍ່ຄວາມຝັນຂອງຕົນເອງ. ທຸກມື້ອຸ່ນຕ້ອງຕື່ນແຕ່ເຊົ້າ, ເຮັດງານໜັກ, ເມື່ອຍແດ່, ທໍ້ແດ່, ຄິດຮອດບ້ານແດ່, ແຕ່ທຸກຢາດເຫື່ອທີ່ເສຍໄປກຳລັງສ້າງອະນາຄົດທີ່ດີຂຶ້ນທີລະກ້າວ. ຢ່າເສຍເວລາໄປພິສູດຕົວເອງດ້ວຍຄຳເວົ້າ, ຈົ່ງພິສູດດ້ວຍຕົນເອງ, ດ້ວຍການກະທຳເດີທຸກຄົນເດີ. ຖ້າມີຄົນທີ່ຫົວເລາະຫົວໃສ່ເຮົາເນາະ, ເວລາທີ່ເຮົາເຮັດຫຍັງໄປ, ປ່ອຍໃຫ້ເຂົາໄປໂລດທຸກຄົນ, ເພາະຄົນທີ່ປະສົບຄວາມສຳເລັດຫຼາຍຄົນ ເຂົາກໍເຄີຍຖືກຫົວເລາະມາກ່ອນຄືກັນ ແລະ ກໍຈື່ເອົາໄວ້, ຢ່າຊິຢ້ານສຽງຫົວເລາະຂອງຄົນອື່ນ, ຈົ່ງຢ້ານວັນທີ່ເຮົາເລີກສູ້ເພື່ອອະນາຄົດຂອງຕົນເອງ ແລະ ບໍ່ມີງານໃດຕ່ຳ, ມີແຕ່ຄົນທີ່ຍອມແພ້ກ່ອນຈະໄປເຖິງເສັ້ນໄຊ.